ສຍດາຍເດ້ພີ່ນ້ອງ ໂຕນີ້ ເຫຼືອງງາມໂຕນີ້ ແຕ່ເສຍດາຍ ຂາຫາຍເບື້ອງໜຶ່ງພີ່ນ້ອງເອີຍ. ໝາກັດເນາະ ວ່າຊິເຮັດຂາທຽມ ເຮັດຂາທຽມ ແຕ່ອາລີກະເຮັດໄປແລ້ວເນາະ ແລ້ວມັນມັກຫຼູດນະທຸກຄົນ. ໃຜມີວິທີທີ່ດີກວ່ານີ້ກະແນະນຳໄດ້ເດີພີ່ນ້ອງ. ສ່ວນຫຼາຍອາລີຈະເຫັນພີ່ນ້ອງທາງພາກເມືອງໄທເນາະ ເຂົາເຈົ້າເຮັດນະ ແຕ່ວ່າຂອງເຂົາເຈົ້າມັນມີອຸປະກອນແບບອັນນັ້ນນະ. ຕາດີຕົນຂະໜາດ ໂຕນີ້ບັກງາມ ຂັນບັກມ່ວນເດີພີ່ນ້ອງ ກຳລັງຮຽນຂັນນະ. ປ່ອຍໃສ່ໂຕຜູ້ ຜູ້ໃຫຍ່ ແຕ່ວ່າຜູ້ໃຫຍ່ໂຕນີ້ຖືກໂຈກຕີແລ້ວມັນຫຼອບ. ມັນມີລູກຊຸດໜຶ່ງແລ້ວ ມີລູກຊຸດໜຶ່ງ 13 ໂຕ 13 ໂຕໃຫຍ່ລະ ກະເລີຍແຍກອອກ. ຜູ້ໂຕນີ້ຢ້ານໄກ່ໂຕອື່ນເລີຍ ລາວຊິເອົາມາຄອນໄວ້ ກະເລີຍຊິປ່ອຍຄູ່ມັນອອກ. ໂຕຜູ້ບໍ່ຂຶ້ນມານະ ໂຕຜູ້ມັນຢ້ານນະ ມັນກ້ອຍຕະຫຼອດ ມີໄກ່ມາແລ້ວ ມັນມີໂຕຄຸມຫຼາຍແລ້ວມັນຢ້ານ ມັນກ້ອຍແລ້ວນີ້ ໜ້າແດງລະ ລູກມັນຊຸດໜຶ່ງໃຫຍ່ແລ້ວ. ໂອ້ເທີ ນີ້ມາວຸ່ນວາຍຢູ່ນີ້ຊັ້ນນະ ນີ້ມາວຸ່ນວາຍຢູ່ນີ້ຊັ້ນນະ ກາຍລະກາຍໄປເດ້ ກາຍລະກາຍໄປເດ້. ແມ່ພະຍາດເນາະ ແມ່ພະຍາດ ຄັນມັນເຂົ້າຕຳໜ້າຕຳຕາຜູ້ໃດແລ້ວມັນບວມໝົດແລ້ວ ບວມກະທັນຫັນເລີຍ ແມ່ພະຍາດໂຕນີ້ເນາະ. ບໍ່ເຊື່ອກໍລອງໃຫ້ມັນຕຳເບິ່ງເດີພີ່ນ້ອງ. ແມ່ນ ພໍ່ພັນມັນຈະຕ່າງກັນ. ສົມມຸດວ່າໂຕນີ້ຊິ ໂຕນີ້ມັນມີແຕ້ມຢູ່ແລ້ວ ໂຕນີ້ມີແຕ້ມຢູ່ແລ້ວ ແຕ່ວ່າສຽງຂັນແຕ່ລະໂຕມັນຈະຕ່າງກັນຫັ້ນນະ. ແຕ່ວ່າຕີປີກດັງໝົດທຸກໂຕ ໄກ່ນະ. ອັນນີ້ ແລ້ວກະຈະເປັນໂຕນີ້ ແລ້ວກະໂຕນີ້ແມ່ຟັກ ແລ້ວກະມາ ນີ້ກະລູກໂຕນີ້ ມັນຈະຕ່າງກັນ. ແລ້ວກະລູກໂຕນີ້ ແມ່ນລູກໂຕນີ້ໝົດລະ ເຫຼືອງໆ ຕີປີກດັງໆ ແລ້ວກະລູກໂຕນັ້ນພຸ້ນ ໂຕນັ້ນ ໂຕນັ້ນກະງາມ ຫາງມັນບານໂຕນັ້ນ ແຕ່ມັນເຖົ້າແລ້ວນະ ເຖົ້າຫຼາຍແລ້ວ. ໂຕນີ້ມັນພໍ່ພັນຫຼັກໝົດໂຕນີ້ ແລ້ວກະຄອນໄວ້ຢູ່ພຸ້ນ ຄອນໄວ້ຢູ່ພຸ້ນ. ລູກໂຕນັ້ນມີປະມານເຈັດໂຕນີ້ແຫຼະ ແຕ່ລູກມັນຈະແມ່ນລຸ້ນເດັກນ້ອຍ. ດຽວໃຫ້ເບິ່ງແດ່ ມັນມານີ້ໂຕໜຶ່ງແລ້ວ ແຕ່ວ່າໂຕນີ້ມັນໂຕສີຂາວ ນີ້ ລຸ້ນນີ້ໝົດ ຍັງປີກລະຢູ່ ຍັງແບບວ່າລອດແດ່ບໍ່ລອດແດ່ນະ. ປະມານເດືອນ 5 ເດືອນ 6 ນີ້ພໍດີເລີຍ. ສຳລັບແມ່ນີ້ຕ້ອງໄດ້ຕິດຕາມ ເພາະວ່າມັນໄປໄຂ່ຢູ່ໃນປ່າພຸ້ນເນາະ. ອາລີກໍຍັງບໍ່ຮູ້ຊ້ຳວ່າມັນໄຂ່ໄດ້ຈັກໜ່ວຍ. ແລ້ວອາລີມາປ່ອຍໃສ່ໂຕນີ້ເນາະ ປ່ອຍໃສ່ໂຕນີ້ໄດ້ມື້ໜຶ່ງ ໄດ້ມື້ໜຶ່ງແລ້ວອາລີປ່ອຍແລ້ວມັນແລ່ນເຂົ້າປ່າພຸ້ນ. ອາລີຫາກໍຮູ້ວ່າມັນໄຂ່ຢູ່ໃນປ່າເນາະ. ຕອນແລກກໍສົງໄສໝົດ ເພາະວ່າຄູ່ມັນຟັກໝົດແລ້ວ ຄູ່ ຄູ່ມັນ ຫາງຍາວໆ ບານໆ ແບບນີ້ໝົດເລີຍທຸກໂຕເນາະ. ລ້ຽງລູກດີໝົດພີ່ນ້ອງ ຂະໜາດໄຂ່ແມ່ແລກນະ ຍັງຫົກເຈັດໜ່ວຍຕໍ່ແມ່ເນາະ ຫົກເຈັດໜ່ວຍ ຫຼືວ່າແປດໜ່ວຍ ໜ້ອຍສຸດນີ້ຫົກໜ່ວຍ. ສຳລັບແມ່ນີ້ຫາກະຊິປ່ອຍອອກປະສົມເນາະ ໄດ້ລູກໃຫຍ່ແລ້ວ ແຕ່ວ່າມີຄົນຊິປິດແລ້ວ ໂຕນີ້ສີ່ໃບ ໄປໄຊຍະເນາະມື້ອື່ນ. ສຳລັບໂຕນີ້ລະແມ່ນໄດ້ລູກສີຂາວຫຼາຍກ່ອນໝູ່ ຫົກໂຕ ມີແຕ້ມລະໂຕນີ້ ຕີປີກດັງ ຂັນສຽງ ສຽງຢາກແຫຼມ. ສຳລັບແມ່ນີ້ລະຕ້ອງຕິດຕາມເບິ່ງ ດຽວອາລີຊິໄປຕິດຕາມເບິ່ງໃນປ່າວ່າມັນໄປໄຂ່ບ່ອນໃດແທ້ພີ່ນ້ອງ. ຕອນນີ້ກິນເຂົ້າອີ່ມແລ້ວ ກຽມເບິ່ງວ່າມັນຊິໄປທາງໃດ ຊິຄ່ອຍໆນຳກົ້ນມັນໄປພີ່ນ້ອງ ແລ້ວເບິ່ງວ່າມັນຢູ່ຈຸດໃດ ແລ້ວກະປະມັນກ່ອນ ປະມານຕອນຄ່ຳ ແລ້ວກະຈະໄປສາຍໄປຊອກມັນ. ມັນມີຢູ່ສອງແມ່ນະ ທີ່ມັກໄປໄຂ່ຢູ່ໃນປ່າ ເພາະວ່າມັນເປັນໄກ່ສາວຂຶ້ນໃໝ່ພີ່ນ້ອງ ແລ້ວມັນຢ້ານໄກ່ແມ່ທີ່ໃຫຍ່ເນາະ. ຄືສົມມຸດວ່າອາລີໃສ່ສາມບ່ອນໄຂ່ເນາະ ອາລີແປງສາມບ່ອນຊີ້ ສອງແມ່ມາໄຂ່ໃສ່ແລ້ວແມ່ໜຶ່ງມັນຢ້ານຫັ້ນນະ ມັນຈະບໍ່ໄຂ່. ແລ້ວອາລີກໍປ່ອຍແບບນີ້ນຳກັນເນາະ ຕິດຕາມໄປນຳກັນພີ່ນ້ອງ. ອາລີກໍລຸ້ນໄປວ່າຊິມີຈັກໜ່ວຍ ແລ້ວກໍຢູ່ບ່ອນໃດນະ. ລຸ້ນນັ້ນປ່ອຍແລ້ວມັນເອົາກັນພ້ອມ ລຸ້ນນັ້ນ ຕົວແມ່ ຕົວແມ່ເນາະ ຕ່າງຄົນຕ່າງເອົາ ແລ້ວມີລູກອ່ອນໝົດກໍແຫຼະ. ຄືບໍ່ໄດ້ປ່ອຍແລ້ວນີ້ ປ່ອຍໃຫ້ຊອກ ພາລູກຊອກກິນ ມັນຕຸ້ຍມັນໃຫຍ່ໄວໆ ຄົນຖາມຫຼາຍ ແລ້ວມີເວລາແລ້ວມັນມາສູ້ກັນເລີຍຊ້ຳ.